ສະບາຍດີເດີທຸກຄົນ, ດົນເຕີບເນາະທີ່ບໍ່ໄດ້ມາອັບເດດໃຫ້ທຸກຄົນ. ຕອນນີ້ເຮົາກະຢູ່ທີ່ມາເລເຊຍເນາະ, ຢູ່ທີ່ຕົວເມືອງກາງກາເນາະ, ແລ້ວກະຊິໄປຈອດທາວເນາະ, ແລ້ວກະຊິໄປຫຼິ້ນເກາະ ແລ້ວກະຫຼິ້ນທະເລໜ້ອຍໜຶ່ງ, ບາງເທື່ອກະຊິຂ້າມໄປອິນໂດເນເຊຍເນາະ, ແຕ່ວ່າກະບໍ່ແນ່ໃຈວ່າຊິໄປມື້ໃດເນາະ, ແຕ່ວ່າອັນນີ້ຜ່ານໄປທີ່ຈອດທາວກະ 100 ປາຍກິໂລເນາະ. ຕອນນີ້ກຳລັງອອກມາແລ້ວເດີ, ຂີ່ຢູ່ຖະໜົນມາເລເຊຍເລີຍເນາະ, ຂີ່ຢູ່ເບື້ອງຊ້າຍມືເດີ ບໍ່ແມ່ນຂວາມື, ເພາະວ່າທຳອິດເຂົ້າມາໃໝ່ໆ ກໍຄິດວ່າມັນຊິຂີ່ເບື້ອງຂວາມືເນາະ, ແຕ່ວ່າຖາມເຂົາເຈົ້າເບິ່ງລະ ເຂົາເຈົ້າວ່າຂີ່ຊ້າຍມືຄືກັບຢູ່ປະເທດໄທເນາະ. ອັນນີ້ທາງຊື່ພຽດເລີຍເນາະ, ແລ້ວກໍມີຕົ້ນໄມ້ໃຫຍ່ງາມຫຼາຍເນາະ ທາງນີ້ກໍໄດ້. ຕອນນີ້ປັ່ນມາເສັ້ນທາງນ້ອຍເນາະ, ຢູ່ແຄມທະເລເລີຍ, ແຕ່ວ່າທາງນີ້ເປັນທາງນ້ອຍ ແລ້ວກະທາງດິນເນາະ ເປື້ອນໆ ແລ້ວກະຂີ້ຫີນຫຼາຍໆເນາະ, ບໍ່ສະໝູດເລີຍ. ຮ້ອນແຮງ. ຕອນນີ້ປັ່ນມາໃສ່ນີ້ເນາະ, ເຫັນເຂົາເຈົ້າເຮັດນາຫຼາຍຢູ່ເນາະ, ອັນນີ້ໃກ້ກັບທະເລ. ແຕ່ວ່າຊ່ວງນີ້ໜ້າຈະຍັງບໍ່ໄດ້ປູກເຂົ້າເທື່ອເນາະ, ເຂົາເຈົ້າຫາກະໄຖນາແລ້ວໃໝ່ໆນີ້ລະ, ບໍ່ຮູ້ວ່າເຈົ້າຊິປູກຫຍັງຕໍ່ເນາະ. ນີ້ທົ່ງນາກວ້າງໃຫຍ່ເລີຍ, ສຸດສາຍຕາເລີຍເນາະອັນນີ້. ຖ້າເຮົາປັ່ນຢູ່ເສັ້ນທາງໃຫຍ່ກໍຄືເຫັນແຕ່ລົດເນາະ, ບໍ່ເຫັນວ່າບ້ານເມືອງເຂົາເຈົ້າທຳມາຫາກິນແນວໃດ, ເຮັດສວນເຮັດໄຮ່ເຮັດນາແນວໃດເນາະ. ອັນນີ້ເປັນເຂດທົ່ງນາເລີຍ, ເຂົາເຈົ້າກຳລັງໄຖແລ້ວໃໝ່ໆນີ້ນະ. ມາເດີ ປັ່ນມາຮອດນີ້ແລ້ວກະເຕີມລົມລົດໜ້ອຍໜຶ່ງ. ເຂດນີ້ກະປ່າຊ້າເນາະ ເຂດນີ້. ໂອ້ ຕອນນີ້ມືດແລ້ວເນາະ, ແລ້ວກະປັ່ນມາຮອດນີ້ ຫາທີ່ພັກບໍ່ໄດ້ເນາະ, ກະວ່າຊິມາແຄມຢູ່ໃກ້ໆທະເລນີ້, ແຕ່ວ່າເບິ່ງຟ້າຄືມືດ ແລ້ວກະໄດ້ຍິນສຽງຟ້າຮ້ອງນະ, ຢ້ານຝົນຊິຕົກ, ແລ້ວບໍ່ແນ່ໃຈວ່າຊິນອນ ຊິແຄມຢູ່ນີ້ບໍ່ ຫຼືວ່າຈັ່ງໃດ. ຕອນນີ້ມືດແຮງແລ້ວເນາະ, ກະບໍ່ປານໃດ ເພາະວ່າຍັງເຫັນແສງຕາເວັນຢູ່. ແລ້ວກະຕັດສິນໃຈວ່າຈະໄປຫາທີ່ແຄມເນາະ, ກະໜ້າຈະແຂ່ງກັບຝົນ ເພາະວ່າເຕັນເຮົາກະກັນນ້ຳໄດ້ໃນລະດັບໜຶ່ງເນາະ. ກະຊິລອງເບິ່ງວ່າຄືນນີ້ຊິເປັນແນວໃດ, ຊິແຂ່ງກັນກັບຝົນແນວໃດ ຖ້າຝົນຕົກມາອີ່ຫຼີ. ເຮືອນພັກແລ້ວກະໂຮມສະເຕແຖວນີ້ກະແພງໆ, ຄືນໜຶ່ງກະ 30 ປາຍໂດລາເນາະ, ບໍ່ຢາກຈະເວົ້າເລີຍ. ອັນນີ້ຈັກແມ່ນໂຕອີ່ຫຍັງເນາະ, ໂດດໄປໂດດມາ ຄືປາເນາະ, ແຕ່ວ່າກະ ອັນນີ້ຢູ່ທະເລເດີ, ຈັກແມ່ນປາອີ່ຫຍັງເນາະ, ໂຕມັນເປັນຈັ່ງຊີ້, ໃຜຮູ້ຄອມເມັນມາບອກເດີ. ອຸ້ຍ ອຸ້ຍ ໜີໄປລະ. ອູ້ ຫຼາຍບໍ່ຫຼາຍເດ້ສູ. ເດ້ໆ ຫຼາຍແທ້ຫຼາຍວ່າ ຫຼາຍໂຕເດ້. ອັນນີ້ຈັບໄດ້ໂຕໜຶ່ງເນາະ, ໂຕມັນເປັນຈັ່ງຊີ້ເດີ ໂຕມັນນະ. ຄ້າຍໆຄືປາເນາະ, ແຕ່ວ່າຕາມັນຂຶ້ນສູງໆ ແລ້ວກະມັນກະໄວໆ, ບໍ່ໄດ້ຢູ່ນ້ຳເດ້, ມັນຢູ່ບົດ ມັນຢູ່ບົດ ແລ້ວກະຢູ່ນ້ຳເນາະ ໂຕນີ້. ນີ້ ຕອນຄ່ຳນີ້ມັນຈະອອກມາແຄມຝັ່ງທະເລເນາະ, ມັນມີໂຕໃຫຍ່ກວ່ານີ້ເນາະ, ອັນນີ້ມັນໂຕນ້ອຍ. 7 ໂມງ. ມື້ຄືນນີ້ນອນຢູ່ນີ້ຄິດວ່າຝົນຊິຕົກນະ, ແຕ່ວ່າກໍບໍ່ຕົກເນາະ, ຖືວ່າໂຊກດີຫຼາຍໆ. ຄິດວ່າຊິໄດ້ແບບຕາດຝົນຕາດຟ້າເນາະ, ແຕ່ວ່າກໍຖືວ່າໂຊກດີຫຼາຍ. ຮ້ອນໆ ນອນບໍ່ຫຼັບເນາະ ມື້ຄືນນີ້ກໍໄດ້. ໂອເຄ ເດີນທາງຕໍ່ເນາະມື້ນີ້ ຫຼັງຈາກທີ່ແຄມປິງມາຄືນໜຶ່ງເນາະ, ຄືນນີ້ນອນບໍ່ຫຼັບເລີຍ ເພາະວ່າຮ້ອນແຮງ. ມື້ນີ້ກະຊິໄປຕໍ່. Welcome, sir. Okay, thank you, sir. Thank you so much. Thank you. Have a nice trip. Oh, you too. Jangan block, jangan block depan. Masuk dalam, masuk dalam. ຕອນນີ້ກຳລັງຂີ່ເຮືອເນາະ ໄປຕົວເມືອງ George Town ແລ້ວກະຕອນນີ້ກຳລັງຂຶ້ນໄປເນາະ ອັນນີ້ເປັນລົດຖີບຂອງເຮົາ ແລ້ວກະກຳລັງອອກໄປເລີຍເນາະ. ນີ້ເດີ ຕົວເມືອງ George Town ທີ່ວ່າເຮົາເຫັນຢູ່ນັ້ນນະ ຂ້າມນີ້ຜູ້ໜຶ່ງລະ 2 ຣິງກິດ. ນັ່ງຕົວຕອງກະເຢັນກ້ອງ ກ້ອງຫົວນອກເທີ ຫາຍເຈັບ. ເຈົ້າເກຍ ເລີນຍົງ George Town ນະ ຫາຍກະຕາ. ຫຼັງຈາກທີ່ປັ່ນມາໝົດມື້ເນາະ ເຮົາກະໄດ້ຂ້າມ ship ເນາະ ເປັນເຮືອໃຫຍ່ເນາະ ຂ້າມໄປຝັ່ງຂອງເມືອງ George Town ເນາະ ເພື່ອຈະໄປພັກຢູ່ບ່ອນນັ້ນ ແລ້ວກະໄປຫຼິ້ນແດ່ໜ້ອຍໜຶ່ງເນາະ ເພາະວ່າເຫັນຢູ່ໃນ Google ເນາະ ແລ້ວກະເປັນຕົວເມືອງທີ່ໜ້າສົນໃຈ ແລ້ວກະພໍມີຄວາມສວຍງາມ ແລ້ວກະເປັນເກາະໜ້ອຍໜຶ່ງເນາະ ແລ້ວກະເປັນເມືອງທີ່ວ່າມີຄົນຕ່າງປະເທດຫຼາຍ ເຂົາເຈົ້າມາທ່ອງທ່ຽວເນາະ ແລ້ວກະມີບ່ອນຫຼິ້ນຫຼາຍແດ່ໜ້ອຍໜຶ່ງ ແຕ່ວ່າເຮົາກໍບໍ່ໄດ້ໄປຫຼິ້ນຫຼາຍດອກ ກໍຊິໄປເບິ່ງວ່າເປັນແນວໃດ ຄວາມສວຍງາມມັນຊິແບບປະທັບໃຈສ່ຳໃດເນາະ. ຈະຂານະ ຈະຂາຈະແກນະໄປ. ໂອ້ ໜູກໍຄືເທີຢູ່ ໂຮງຢາຫຼວງບັງເກຈະນ້ອຍຢູ່. ກໍໃຊ້ລຸງນ້ອງຈະເຈນະ ຫຼວງບັງເກຢູ່. ໂອ້ ຈະນອຕໍ່ນະ ຕະກີ້ ຕະກີ້ເປັນໝາຈ້ອນໃນຕົ້ນຈິງຊິເດີ. ໂອເຄ ມື້ຄືນນີ້ກະມາຮອດຄ່ຳໆເນາະ ແລ້ວກະແບັດເຕີຣີກ້ອງກະໝົດເນາະ ແລ້ວມື້ນີ້ຕື່ນເຊົ້າມາມື້ໃໝ່ ແລ້ວກະຊິໄປເລາະຕົວເມືອງໜ້ອຍໜຶ່ງ ແລ້ວກະໄປປ່ຽນເງິນ ແລ້ວກະໄປເຮັດທຸງເນາະ ເພາະວ່າເຮົາມາແຕ່ລະປະເທດຫັ້ນ ເຮົາຕ້ອງໄດ້ແບບຕິດທຸງ ຄວາມໝາຍຄືເຮົາຜ່ານປະເທດໃດ ແລ້ວກະເຮົາກໍຈະຕິດທຸງຂອງປະເທດນັ້ນເນາະ ວ່າຫຼັງຈາກທີ່ເຮົາໄປໝົດທຣິບຂອງເຮົານີ້ ເຮົາໄດ້ໄປຜ່ານຈັກປະເທດ ແລ້ວກະມີປະເທດຫຍັງແດ່ເນາະ. ອັນນີ້ກະ ມື້ວານນີ້ເຮົາໄດ້ສັ່ງເຂົາເຈົ້າເຮັດໄວ້ຖ້າແລ້ວ ແຕ່ມື້ນີ້ຈັກໜ້ອຍນີ້ກະຊິໄປເອົາເນາະ ທຸງຂອງເຮົາ ແລ້ວກະຊິໄປຊອກກິນເຂົ້າເຊົ້າແດ່ໜ້ອຍໜຶ່ງ ແລ້ວກະຊິໄປເລາະຕົວເມືອງເນາະ ແລ້ວກະຊິໄປຫຼິ້ນນີ້ແຫຼະ ໄປຍ່າງຫຼິ້ນຕົວເມືອງນີ້ແຫຼະ ວ່າມີຫຍັງແດ່ທີ່ວ່າ ແບບມີຫຍັງແດ່ທີ່ວ່າງາມ ແລ້ວກະເປັນຕາໃຫ້ຊົມໃຫ້ເບິ່ງເນາະ. ອັນນີ້ແມ່ນຕົວເມືອງ George Town ຢູ່ທີ່ມາເລເຊຍເດີ.